ສະບາຍດີເນາະ, ສຳລັບຄລິບນີ້ແມ່ນຂ້ອຍຊິມາເຮັດຄລິບສອນກ່ຽວກັບການແກ້ສົມຜົນຂັ້ນສອງແບບງ່າຍໆເນາະ, ສົມຜົນຂັ້ນສອງທີ່ມີໜຶ່ງຕົວລັບແບບງ່າຍໆ ໂດຍວິທີການສັງເກດສຳປະສິດ A B C ຂອງມັນເນາະ. ເຊິ່ງຫຼັກໆແລ້ວການແກ້ສົມຜົນຂັ້ນສອງ ເຮົາຈະນິຍົມໃຊ້ແມ່ນນິຍົມໃຊ້ສູດແລມດາ ແລ້ວກະການແຍກສ່ວນຄູນເນາະ ອັນຫຼັກໆ. ແຕ່ວ່າໃນມື້ນີ້ແມ່ນຂ້ອຍຈະແນະນຳວິທີການແກ້ແບບເພີ່ມເຕີມເນາະ ເພື່ອໃຫ້ນ້ອງໆ ນຸ່ງໆ ທີ່ວ່າຄົນໃດທີ່ວ່າມັກສຶກສາວິຊາຄະນິດສາດເນາະ, ບາງທີເຮົາຈະສັງເກດເບິ່ງປຶບ ແລ້ວເຮົາສາມາດສະຫຼຸບໃຈຜົນມັນໄດ້ແບບງ່າຍໆເນາະ. ເອົາມາເບິ່ງກັນເນາະ, ເອົາມາເບິ່ງເນາະ. ສຳລັບການແກ້ສົມຜົນຂັ້ນສອງ ໂດຍວິທີການສັງເກດອັບສິດຢູ່ເບື້ອງໜ້າ x ເນາະ. ອັນນີ້ແມ່ນທຳມະດາເນາະ, ສົມຜົນຂັ້ນສອງທີ່ມີໜຶ່ງຕົວລັບແມ່ນບໍ່? ມັນຈະມີຮູບຮ່າງແມ່ນ ax ບວກ bx ບວກ c ເທົ່າ 0. ໂດຍຫຼັກແລ້ວທີ່ເຮົານິຍົມແກ້ແມ່ນເຮົາຈະນິຍົມແກ້ດ້ວຍວິທີການໃຊ້ສູດແລມດາແມ່ນບໍ່? ໃນການແກ້ເລກນີ້ເຮົາໃຊ້ສູດແລມດາມັນຈະງ່າຍແມ່ນບໍ່? ແຕ່ຍັງມີວິທີໜຶ່ງທີ່ວ່າເຮົາສາມາດນຳໃຊ້ ຄືວິທີການສັງເກດ, ແຕ່ການສັງເກດອັບສິດນີ້ ສາມໂຕນີ້ ເຮົາຊິສັງເກດແນວໃດເນາະ? ແລ້ວມັນຈະມີທິດສະດີຂອງມັນເນາະ. ເຊິ່ງຄືວ່າ ຖ້າວ່າ a ບວກໃຫ້ b ບວກ c ມັນເທົ່າ 0 ເຮົາຈະສາມາດສະຫຼຸບໃຈຜົນມັນໄດ້ແບບງ່າຍໆເນາະ. ອັນນີ້ແມ່ນເຂົາເອີ້ນວ່າວິທີການສັງເກດສຳປະສິດເບື້ອງໜ້າແມ່ນບໍ່? ສຳປະສິດເບື້ອງໜ້າ x ກຳລັງສອງ ແລະ ເບື້ອງໜ້າ x ແມ່ນບໍ່? ຖ້າວ່າ a ບວກ b ບວກ c ເທົ່າ 0 ເຂົາວ່າເຮົາຈະໄດ້ x ໜຶ່ງ ໝາຍຄວາມວ່າໃຈຜົນໜຶ່ງເທົ່າກັນກັບ 1 ແລະ ໃຈຜົນສອງຈະເທົ່າກັນກັບ c ສ່ວນ a ເນາະ. ໃຫ້ສັງເກດເບິ່ງງ່າຍໆແບບນີ້ເນາະ, ເຮົາສາມາດສະຫຼຸບແບບ ມາເບິ່ງກໍລະນີທີສອງເນາະ, ຈັກໜ່ອຍຊິມາເອົາຕົວຢ່າງເນາະ. ກໍລະນີທີສອງ ສົມມຸດວ່າ b ເທົ່າກັບ a ບວກໃຫ້ c ແລະ ເຮົາຈະ ໝາຍຄວາມວ່າ b ຂອງເຮົາຈະເທົ່າກັບ a ບວກ c ເຮົາສາມາດສະຫຼຸບໃຈຜົນໄດ້ຄື x ໜຶ່ງຈະເທົ່າກັບລົບ 1 ແບບງ່າຍໆໂລດ, x ສອງຈະເທົ່າກັບລົບໃຫ້ລົບ c ສ່ວນໃຫ້ a ເດີ. ຕົວຢ່າງ ສົມມຸດວ່າຈົ່ງແກ້ເນາະ, ວ່າຈົ່ງຊອກໃຈຜົນເອົາ, ຈົ່ງຊອກໃຈຜົນຂອງສົມຜົນທີ່ມີສົມຜົນວ່າ ສົມມຸດວ່າ 2 x ຂຶ້ນກຳລັງສອງ ລົບໃຫ້ x ລົບໃຫ້ 1 ເທົ່າກັບ 0. ອັນນີ້ແມ່ນຂ້ອຍເອົາອັນນັ້ນເດີ ເອົາຕົວຢ່າງໃຫ້ມັນເຂົ້າກັບກໍລະນີທີໜຶ່ງ. ອັນນີ້ເຮົາສັງເກດເບິ່ງວ່າ a ຂອງເຮົາຈະເທົ່າ 2 ແມ່ນບໍ່? ມາບວກໃຫ້ b ແມ່ນລົບ 1 ແມ່ນບໍ່? ບວກໃຫ້ c ເທົ່າກັນກັບລົບ 1 ແມ່ນບໍ່? ສະນັ້ນ a ບວກ b ບວກ c ເທົ່າກັນກັບ 0 ແມ່ນບໍ່? ສະນັ້ນເຮົາສາມາດສະຫຼຸບໃຈຜົນໄດ້ ເຊິ່ງວ່າວິທີການເຮົາແກ້ນະ ເຮົາຈະຂຽນຈັ່ງຊີ້ ແກ້ເນາະ. ສັງເກດເຫັນວ່າ a ບວກ b ບວກ c ເທົ່າ 0 ສະນັ້ນເຮົາສາມາດສະຫຼຸບໄດ້ວ່າ x ໜຶ່ງເຮົາເທົ່າກັບເທົ່າໃດ? 1 ບໍ່? x ສອງເທົ່າໃດ? x ສອງເຮົາເທົ່າກັບ c ມາສ່ວນໃຫ້ a ແມ່ນບໍ່? ຈະໄດ້ລົບ 1 ສ່ວນໃຫ້ເທົ່າໃດ? ສ່ວນໃຫ້ 2. ອັນນີ້ມັນງ່າຍໆແມ່ນບໍ່? ວິທີການແກ້ງ່າຍໆ ກໍບໍ່ໄດ້ສັບສົນພໍປານໃດເນາະ. ອັນນີ້ແມ່ນຕົວຢ່າງສຳລັບກໍລະນີທີໜຶ່ງເດີ ຄືວ່າກໍລະນີທີ່ວ່າ a ບວກ b ບວກ c ເທົ່າກັບ 0 ໝາຍຄວາມວ່າສຳປະສິດຂອງ a ແມ່ນຢູ່ຕໍ່ໜ້າ x ກຳລັງສອງ, ສຳປະສິດຂອງ b ຢູ່ຕໍ່ໜ້າ x ຊື່ໆ ແລະ ຂອງ c ແມ່ນເບື້ອງນີ້ ເບື້ອງຈຳນວນຈິງນະ. ບັດນີ້ສົມມຸດວ່າກໍລະນີທີສອງ ສົມມຸດວ່າອາຈານໃຫ້ກ່ອນ ສົມມຸດວ່າຈົ່ງແກ້ສົມຜົນ ສົມມຸດວ່າ 2x ບວກ 5x 2x ກຳລັງສອງບວກ 5x ແລ້ວກໍບວກໃຫ້ 3 ເທົ່າ 0 ເນາະ. ເຮົາຊິແກ້ຈັ່ງໃດ? ອັນນີ້ເຮົາກໍຕ້ອງໄປເຊັກເບິ່ງຄືນແມ່ນບໍ່? ທຳອິດເຮົາເຊັກເບິ່ງຄືນວ່າ a ບວກ b ບວກ c ມັນເທົ່າສູນຫຼືບໍ່ ແມ່ນບໍ່? ອັນນີ້ເຮົາສັງເກດເບິ່ງວ່າ ຕົວນີ້ a ບວກ b ກໍເທົ່າເຈັດບໍ່ ບວກ c ກໍເທົ່າອອກ 10 ບໍ່ ມັນຈະບໍ່ເທົ່າສູນ. ສະນັ້ນເຮົາຈະບໍ່ໃຊ້ຄຸນລັກສະນະທີໜຶ່ງມາແກ້. ເຮົາໃຊ້ໃນກໍລະນີທີສອງ ກໍລະນີທີສອງແມ່ນ b ແມ່ນບໍ່? b ເຮົາ ຖ້າວ່າ b ເທົ່າ a ບວກ c ແມ່ນບໍ່? ອັນນີ້ສັງເກດເບິ່ງວ່າໂຕຄ່າຂອງ b ເຮົາແມ່ນເທົ່າເທົ່າໃດ? ເທົ່າຫ້າແມ່ນບໍ່? b ເທົ່າຫ້າແມ່ນບໍ່? ເທົ່າກັບ a ມາບວກໃຫ້ c ແມ່ນບໍ່? ໝາຍຄວາມວ່າ a ເຮົາເທົ່າສອງ ບວກໃຫ້ c ເທົ່າ c ເຮົາເທົ່າສາມບໍ່? ອັນນີ້ສັງເກດເບິ່ງວ່າ b ເຮົາເທົ່າ a ບວກ c ແທ້ແມ່ນບໍ່? ເຊິ່ງວ່າ a ບວກ c ແມ່ນເທົ່າຫ້າແມ່ນບໍ່? ສະນັ້ນເຮົາສາມາດສະຫຼຸບໃຈຜົນມັນໄດ້ເລີຍວ່າ ໃຈຜົນຂອງເຮົາ ຕອນທຳອິດເຮົາສັງເກດເຫັນວ່າ b ເທົ່າກັນກັບຫຍັງ? a ບວກ c ແມ່ນບໍ່? ສະນັ້ນເຮົາສາມາດສະຫຼຸບໄດ້ເລີຍວ່າ ເຊິ່ງວ່າໃນນີ້ແມ່ນເທົ່າໃດ? ຫ້າ ເທົ່າກັບສອງບວກສາມເນາະ ຫຼືຫ້າເທົ່າກັບຫ້າເນາະ. ສະນັ້ນເຮົາສາມາດສະຫຼຸບວ່າ x ໜຶ່ງເທົ່າເທົ່າໃດ? x ໜຶ່ງເທົ່າຢູ່ລົບໜຶ່ງ x ສອງເທົ່າຫຍັງ? ຕາມສູດ x ສອງມັນລົບສີ່ສ່ວນໃຫ້ a ແມ່ນບໍ່? ລົບສີ່ກໍເທົ່າລົບສາມ ສ່ວນໃຫ້ a a ເທົ່າເທົ່າໃດ? a ເທົ່າສອງ. ອັນນີ້ຄືສອງວິທີແກ້ແບບງ່າຍໆເນາະ ສອງວິທີແກ້ແບບງ່າຍໆໃນການແກ້ສົມຜົນຂັ້ນສອງ ໂດຍວິທີການສັງເກດເນາະ. ໂດຍວິທີການສັງເກດເນາະ ວິທີງ່າຍໆເນາະ. ອັນຫຼັກໆແລ້ວໃນບົດເລກກ່ຽວກັບສົມຜົນຂັ້ນສອງ ແມ່ນເຮົາຈະນິຍົມໃຊ້ສູດແລ່ນຕາຫຼາຍກວ່າແມ່ນບໍ່? ຜ່ານໄປເມື່ອກີ້ນີ້ແມ່ນວິທີການແກ້ສົມຜົນຂັ້ນສອງທີ່ມີໜຶ່ງຕົວລັບເນາະ ໂດຍວິທີການສັງເກດເນາະ. ເຊິ່ງວ່າເຮົາຈະສາມາດແກ້ໂດຍວິທີງ່າຍໆ ຖ້າວ່າສຳປະສິດຂອງມັນຢູ່ໃນກໍລະນີ ສອງກໍລະນີນັ້ນ ເຮົາສາມາດສະຫຼຸບໃຈຜົນມັນໄດ້ແບບງ່າຍໆເນາະ ຈະບໍ່ເສຍເວລາເນາະ ໃຫ້ເຮົາໄດ້ແກ້ດົນ. ເຊິ່ງວ່າຫຼັກໆນີ້ ແຕ່ລະເທື່ອເຮົາຈະນິຍົມໃຊ້ແມ່ນຫຼັກການໃຊ້ສູດແລ່ນຕາແມ່ນບໍ່? ຄືສອງກໍລະນີເມື່ອກີ້ນີ້ ຖ້າວ່າເຮົາບໍ່ໝັ້ນໃຈວ່າມັນຖືກຫຼືຜິດ ເຮົາມາລອງໃຊ້ສູດແລ່ນຕາມາແກ້ຄືນ. ເຊິ່ງຂ້ອຍແກ້ມາສາມສີ່ເທື່ອແລ້ວ ແຕ່ວ່າມາລອງໃຊ້ສູດແລ່ນຕາແກ້ກະຖືກຕ້ອງເນາະ. ສຳລັບນ້ອງໆຄົນໃດທີ່ຮູ້ສຶກວ່າມີຜົນປະໂຫຍດ ມີປະໂຫຍດໃຫ້ແກ່ຕົວເອງເນາະ ກະຊ່ວຍກົດໄລເດີ ແລ້ວກະກົດຕິດຕາມແດ່ ກົດກະດິ່ງນະ ມື້ໜ້າຖ້າມີຄວາມຮູ້ດີໆ ຂ້ອຍຊິມາແບ່ງປັນໃຫ້ນ້ອງໆໃໝ່ເນາະ. ຂໍຂອບໃຈຫຼາຍໆເນາະ.